ດີທຸກຄົນ, ມື້ນີ້ເຮົາຈະຂຶ້ນປ່າເດ້, ເຮົາອາດຈະຂຶ້ນຫາຢູ່ຫາກິນຢູ່ປ່າ ເທິງພູພຸ້ນລະ, ພູໃຫຍ່ພຸ້ນບໍ. ຕິດຕາມນຳກັນເດີທຸກຄົນເດີ ວ່າຊິໄດ້ຂອງກິນບໍ່, ເບິ່ງນຳກັນ. ນີ້ທີມງານສາຍປ່າ. ພຸ້ນ ພຸ້ນ ອັນນີ້ພຸ້ນ. ຕົ້ນໄມ້ນີ້ສູງແທ້ສູງວ່າພຸ້ນນະ ພຸ້ນ ໂດເປັນໂດລຳພຸ້ນນະ ພຸ້ນ ຍ່າງເລີຍ ໄປ ໄປ ຍ່າງກ່ອນ. ໂອ້ ທີມງານ ໂອ້ ສຸດສາຍຕາແລ້ວ. ເກັບພາບບັນຍາກາດລົງພູ ໂອ້. ໂອ້ ພູ ນົກຮ້ອງພຸ້ນລະ. ນີ້ສະພາບເສັ້ນທາງລົງພູເພິ່ນ ໂອ້ ສຸດສາຍຕາ. ນີ້ຂຶ້ນເທິງ ເສັ້ນທາງລົງໄປນະ ໂອ້ ເຮົາມັນຍາກ. ຮອດສາຍຫ້ວຍແມ່ນ້ຳເຢັນໆ ໂອ້ ໄປບັນຍາກາດໃຫ້ເບິ່ງກັນ ຊົມຂຶ້ນມາເທິງ. ມາແຕ່ພູພຸ້ນ ນ້ຳຕົກຕາດ ທີມງານເຮົາຍ່າງກ່ອນ ພຸ້ນ ລົງຫ້ວຍພຸ້ນ ນ້ຳ ໂອ້ ສຸດສາຍຕາພຸ້ນ. ໄປໃສ ນ້ຳໃສ ໂອ້ ເມື່ອຍ ກິນຝົນໜຶ່ງ. ໂອ້ ໂຫ ໂອ້ໂຫ. ໂອ້ ເຊົາເມື່ອຍກ່ອນ ເມື່ອຍ ເຊົາເມື່ອຍວ່າ ສຽງນົກຮ້ອງ ເປີດມາ. ຫຼາຍໆ ພຸ້ນ ສຽງນົກຮ້ອງ. ຍາມຄ່ຳ. ໂອ້ ພູພຸ້ນ ເອີ ນະ ເລິກ. ນີ້ເຮົາຊິນອນຫ້ວຍນີ້ແຫຼະ ຕັ້ງເທັນນອນນີ້ແຫຼະ. ເດ້ ໄດ້ຕົວໜຶ່ງທຸກຄົນ ເດ້ ເດ້. ໂອ້ ໝານໆຢູ່ພຸ້ນ. ມັນກໍສ່ຳກັນນີ້ແຫຼະ. ໝານໆ. ເດ້ ໝານນົກຕົວໜຶ່ງ. ເຮົາຊິກິນເຂົ້າຊວຍຢູ່ນີ້ມື້ນີ້ ດັງໄຟ. ມາລະ. ນີ້ແລ້ວກໍຊ້ອມຍັດຕອກຍັດປືນນຳ ແຕ່ວ່າຢ່າງນີ້ ຕຳມາ. ເດ້ ໃນອີກຕົວໜຶ່ງ ໃຫ້ກິນເຂົ້າສວຍ ຊິປີ້ງນົກກິນຕົວໜຶ່ງກ່ອນ. ໝານຢູ່ ເຮົາຊິກິນເຂົ້ານີ້ນະມື້ນີ້ ກິນເຂົ້າງ່າຍກ່ອນ. ອາຫານສວຍມື້ນີ້ໄດ້ນົກຕົວໜຶ່ງ. ນີ້ເດ້ ສາມໂຕ. ປາຕົວນ້ອຍກໍໄດ້.